ສະຫວັດດີພໍ່ແມ່ພີ່ນ້ອງ ພົບພໍ້ກັນຄືເກົ່າເນາະ ທີ່ຊ່ອງສະແປນລູກສາວລາວ. ເປີດຄລິບອອກມາ ມາເຫັນກັບບັນຍາກາດຄຶ້ມໆ ຝົນຕົກລິນເນາະທຸກຄົນ. ຝົນຕົກມາສີ່ຫ້າມື້ແລ້ວຕິດຕໍ່ກັນ ພາຍຸເຂົ້າລາວເນາະ ພາຍຸສອງລູກ ລູກໜຶ່ງປະມານວັນທີ 27 ລູກທີສອງຮອດວັນທີ 30 ເນາະທຸກຄົນ. ຝົນລິນ ອັນນີ້ກໍຂີ່ລົດໄຖໄປໂຮງຮຽນເນາະ ມີອັນລຸງຢູ່ຕ່າງປະເທດ ເພິ່ນສົ່ງເງິນມາໃຫ້ແມ່ນ້ອງແພວຊື້ຂອງແຈກນັກຮຽນຕອນນັ້ນເນາະ ແລ້ວກະມາແຈກຂະໜົມຕໍ່ບັດນີ້ ເພິ່ນກະຖືວ່າໃຈດີແຮງເນາະທຸກຄົນ ເປັນຜູ້ໃຫຍ່ໃຈດີແຮງທ່ານໜຶ່ງ ຝາກມາທາງແມ່ນ້ອງແພວ ຫຼືວ່າເອື້ອຍຫັ້ນແຫຼະເນາະ. ຕອນນັ້ນກໍເຮັດແຈກຊຸດນັກຮຽນ ອຸປະກອນການຮຽນ ຕໍ່ມາກໍໂຕະນັກຮຽນເນາະ. ໃຜຕິດຕາມແມ່ນ້ອງແພວກໍໜ້າຈະຮູ້ດີເນາະທຸກຄົນ. ຮອບທີສາມນີ້ກໍແມ່ນແຈກເປັນຂະໜົມກັບນົມເນາະ ເລັກຕາຊອຍກັບເອລເຊ. ເຮົາກໍຂີ່ລົດໄຖມາ ທາງກໍຄ່ອນຂ້າງທີ່ຈະຍ່າງລຳບາກເນາະ. ມາຮອດແລ້ວພໍ່ແມ່ພີ່ນ້ອງ ຕອນນີ້ກໍເປັນເວລາ 9 ໂມງ ເຂົ້າ 10 ໂມງແລ້ວເນາະ. ໂຮງຮຽນກໍຢູ່ປ່າຢູ່ດົງພີ້ໄດ໋ ປ່ຽວໆ ເຕີບໄດ໋ ໂຮງຮຽນກໍໄດ້. ນັກຮຽນເພິ່ນກໍເຂົ້າອັນຮຽນໄປແລ້ວສາກໜຶ່ງເນາະທຸກຄົນ ຮອບໜຶ່ງ. ອັນນີ້ຄູກໍຄືຊິແຈ້ງເນາະວ່າມີຂະໜົມມາແຈກ ເພິ່ນກໍເລີຍອອກມາລໍຮັບມາຖ້າເນາະ. ໂຮງຮຽນບ້ານເຮົາກໍຊິມີແຕ່ ປ.5 ເດີທຸກຄົນ ມ.1 ກໍແມ່ນໄປຮຽນຢູ່ຫຼັກ 35 ເນາະ. ຄັນ ມ.1 ຫາ ມ.7 ກໍແມ່ນຢູ່ບ້ານຫຼັກ 35 ເນາະທຸກຄົນ. ຢູ່ບ້ານຫ້ວຍຍາງກໍຊິມີແຕ່ ປ.5 ນັກຮຽນກໍບໍ່ຄ່ອຍຫຼາຍ ມີແຕ່ເດັກນ້ອຍເນາະ. ລຸ້ນນີ້ນ້ອຍໆ ກໍເຂົ້າໂຮງຮຽນແລ້ວ ຄັນລຸ້ນຂ້ອຍຕະກີ້ລະໃຫຍ່. ຮະ ຫຼິ້ນຢາງ. ບໍ່ໄດ້ລົງຄລິບທຸກມື້ ຢ່າຟ້າວລືມກັນເດີພໍ່ແມ່ພີ່ນ້ອງ ບໍ່ມີຄລິບລົງກໍເລີຍບໍ່ໄດ້ລົງເນາະ. ມາທຸກຄົນມາແຈກຊ່ອຍກັນເນາະ. ເປັນຂະໜົມກັບນົມ ແລ້ວກະຊໍຊີເນາະທຸກຄົນ. ຂະໜົມຜູ້ລະຖົງ ຊໍຊີຜູ້ລະກັບ ຊໍຊີ. ປະມານນີ້ກໍໄດ້ເວລາແຈກແລ້ວ. ໃຫ້ຢູ່ທາງໜ້າຊຸ. ແລ້ວແລ້ວເນາະທຸກຄົນ ນັກຮຽນມາບໍ່ຄົບເຂົາວ່າເນາະ ເພາະວ່ານ້ຳມາກ ນ້ຳມາກ ເດັກນ້ອຍບາງຄົນເພິ່ນນອນນາເນາະ ນອນນາແລ້ວນ້ຳມາກ ແລ້ວເຂົ້າມາບໍ່ໄດ້ ຂ້າມຫ້ວຍບໍ່ໄດ້ ກໍເລີຍມາບໍ່ຄົບ ແຈກແປັບດຽວນັ້ນກໍແລ້ວແຫຼະເນາະ. ໄດ້ຄົນລະຖົງ. ຝາກເອົາໄວ້ໃຫ້ເຂົາເຈົ້າແດ່ເດີ ມື້ເຂົາມາຜູ້ໃດບໍ່ໄດ້ ໄດ້ນີ້ ໄດ້ຊໍຊີ ຂະໜົມບໍ່ເອົາ ບໍ່ເດີ ພີ່ ເອົາອັນດຽວເດີ ອັນດຽວພໍລູກ ເບິດຂອງເພິ່ນແລ້ວ ນຳກັນກໍຄ່ອຍໃສ່ ເອີ ນຳໄດ້ ນຳໄດ້ ໄດ້ມານຳ ເດ້ ນີ້ຂະໜົມນີ້ເດັກນ້ອຍແຈກໃຫ້ໄປໂລດ. ໂອ້ຍ ໄດ້ມາບໍ່ ມາ ມາແລ້ວປ້າ ເອົາໄວ້ ໄດ້ບໍ່ ເອີ ດີໃຈບໍ່ໄດ້ ຮູ້ຊິນະ ຊື່ວ່າແນວໃດກໍ ຊື່ຢາ ໃສ່ 24 ຫະ ມັນມາບໍ່ ສີ່ ດີໃຈ. ແຊບບໍ່ ແຊບບໍ່? ນິວກີ້ໄດ້ຫຍັງ? ຢຸດ ໄດ້ຫຍັງ? ໄດ້ຊໍຊີ ດີໃຈບໍ່? ໄດ້ຊໍຊີ ດີໃຈ. ຢ່າຟ້າວແກະເດີ ເມືອຮອດເຮືອນຈັ່ງແກະເດີ ມັນຊິເສຍເດີ ມັນຊິເຫ່ຍ ມັນຊິເສຍ. ດີໃຈບໍ່ໄດ້ຊໍຊີ? ຂະໜົມກໍບໍ່ເອົາ ຢາກໄດ້ແຕ່ຊໍຊີບໍ່? ເອົາໄປແຕ້ມຫຍັງຊໍຊີ? ຫຶ ກໍປະມານນີ້ເນາະທຸກຄົນ ກໍບໍ່ມີຫຍັງຫຼາຍເນາະ ມີຂະໜົມເອລເຊກັບນົມເລັກຕາຊອຍ ເຮັດເປັນຖົງເປັນຖົງ ແພັກມາແຕ່ເຮືອນ ແລ້ວກໍມາແຈກຢູ່ໂຮງຮຽນ ກໍສະບາຍແນ່ ແຈກແປັບໆ ແປັບດຽວ ສະບາຍກວ່າແຈກອັນຊໍ ແຈກເຄື່ອງມື້ນັ້ນອີກ ສະບາຍ ແລ້ວກໍງ່າຍກວ່າ ເພາະເຮົາເຮັດແລ້ວຮຽບຮ້ອຍມາແຕ່ເຮືອນ ແລ້ວກໍ ມັນກະບໍ່ຫຼາຍປານໃດນະ ມັນງ່າຍ. ໄປລູກ ໂອ້ຍ ຊິລົ້ມແລ້ວນີ້. ຄູມີສອງຄົນນະທຸກຄົນ. ທາງໂຮງຮຽນເຂົາເນາະ ໄດ້ມາມອບອຸປະກອນການຮຽນ ແລ້ວກະທັງອັນເຂົ້າຕົ້ມຂະໜົມເນາະ ໃຫ້ລູກຫຼານນ້ອງຮຽນບ້ານເຂົາຍາງນີ້ເນາະ. ອັນນີ້ກໍເປັນເສື້ອທີ່ ແລ້ວກະເປັນເງິນຢູ່ຈຳນວນ 3,000 ບາດເນາະ. ຈັ່ງໃດກໍຂໍຂອບມຸກຂອບໃຈເນາະ ທາງຜູ້ໃຫຍ່ໃຈດີທີ່ເພິ່ນຄ້ຳຊູທາງໂຮງຮຽນເຮົາເນາະ ບໍ່ວ່າຈະເປັນໂຕະຕັ່ງ ອຸປະກອນການຮຽນເນາະ. ລົມແຮງເລີຍທຸກຄົນ ຝົນຢຸດ ລົມແຮງແຮງ. ໃຈ ແລ້ວກໍຂໍອວຍໄຊໃຫ້ພອນທາງຜູ້ໃຫຍ່ໃຈດີຫັ້ນແຫຼະເນາະ ໃຫ້ເພິ່ນມີ ຮະ ທາງລຸງຫົງຄຳເນາະ ຢູ່ຕ່າງປະເທດເນາະ ກໍໃຫ້ເພິ່ນມີສຸຂະພາບເຂັ້ມແຂງ ໃຫ້ລ່ຳລວຍຫັ້ນແຫຼະເນາະ. ກໍປະມານນີ້ເດີພໍ່ແມ່ພີ່ນ້ອງ ກໍບໍ່ມີຫຍັງຫຼາຍເນາະ ສຳລັບຄລິບນີ້ກໍໄດ້ ເດັກໆ ກໍຊິໄດ້ຂຶ້ນແລ້ວແຫຼະບັດນີ້ ໄດ້ຂຶ້ນແລ້ວພໍ່ແມ່ພີ່ນ້ອງ. ຂະໜົມກະເຫຼືອກໍຊິໄວ້ອັນແຈກເດັກນ້ອຍກາງບ້ານ. ໃຜທີ່ເຂົ້າມາເບິ່ງຄລິບນີ້ກໍກົດໄລກົດແຊໃຫ້ແດ່ເດີພໍ່ແມ່ພີ່ນ້ອງ ກົດຕິດຕາມແດ່ເນາະ ຝາກມາໂຄສະນາເປັນກຳລັງໃຈສາວແພນແດ່ເດີເນາະ. ບໍ່ໄດ້ມີຄລິບລົງຄຸມື້ກໍຍັງເຮັດຄືເກົ່າແຫຼະພໍ່ແມ່ພີ່ນ້ອງ ພຽງແຕ່ເຮົາບໍ່ມີຄລິບລົງຊື່ເນາະ. ຊິໄດ້ຂຶ້ນກ່ອນບັດນີ້ ເຫຼືອຢູ່ຫຼາຍຖົງຢູ່ ແລ້ວກໍຈົ່ງໄວ້ໃຫ້ຄົນທີ່ບໍ່ທັນນັ້ນ ຈົ່ງໄວ້ໃຫ້ຄົນທີ່ບໍ່ທັນມາພ້ອມເນາະ ຢູ່ໂຮງຮຽນກໍເຫຼືອກໍເອົາຂຶ້ນເມືອແຈກຢູ່ບ້ານ. ໄປເດີມິວກີ້ ໄປເດີ ຂຶ້ນລົດປະເລີຍເດີ. ເຮີ້ຍ ເອົາມາແມ່ ກ້ອງຕົວແທນງາມເນາະ ກ້ອງນີ້ ກ້ອງເຈົ້າຂອງລົດມົວ ໃຊ້ນາງເອົາມາ ນາງເອົາໄປໂຮງຮຽນ. ສະຫວັດດີ ສະຫວັດດີພີ່ເຈ ນັ່ງດີໆເດີ ນັ່ງດີໆເດີ ຊິອອກແລ້ວ ນ້ຳນັ່ງດີໆເດີ. ເติ้ນກໍໄປລົງມາ ໄລ່ກໍໄປລົງມາ ນ້ອງຕິດກັນ ເອົ້າ ມັນເປື້ອນ ແລ້ວຕ້ອງມາໃສ່ ຄົບເຄື່ອງ ທາງນີ້ມີຮອດສີ ມັນຄົບຢູ່ບໍ່ອີກີ້? ມາແມ່ຖືໃຫ້ 12 ອັນອີກີ້ ນີ້ໆ ມີຄືນຂອງໃຜນີ້ ຂອງມັນແຫຼະ ສີບົວບໍ່ມີ ໄປໃສ່ຂອງບັກຫຳເດີ ເຈັບຢູ່ດອກ ນີ້ຂອງມຶງໄດ້ຫຳ ມຶງຫຳສີຕະໝູເຫຍແລ້ວນະ ຍັງເຈັບແລ້ວກໍດີໃຈ ຢ່າຍາດກັນ ນັບເບິ່ງດູຄົບແລ້ວກໍອັນນ່າ ເບິ່ງປາກສະພອຍຢູ່ເທິງນັ້ນ ເປັນກັບນະ ບໍ່ ອັນດຽວ ມັນເຫຍແລ້ວ ສີຕະໝູນາງ ເອົາຜູ້ລະອັນ ຜູ້ລະອັນ ເມື່ອຈັ່ງເອົາລູກ ເມື່ອຈັ່ງເອົາ ມັນເຫຍຈັກໜ້ອຍ ເມືອຮອດເຮືອນຈັ່ງຫຼິ້ນກີ້ ມັນຊິເຫຍນຳລົດ ເອົາໄວ້ ວ່າມັນຊິ ເອົາໄວ້ ເອົາໄວ້ ຫາອີ່ພອຍ ເອົາໄວ້ ອີ່ພອຍ ມີໃສ່ນີ້ໄວ້ລູກ ເມືອເຮືອນຈັ່ງຫຼິ້ນ ຄົນກໍຈັ່ງບໍ່ໄດ້ຊິເອື້ອນ ເອົາເອື້ອນເອົາດີ ໂທລະສັບອີ່ ຊໍກັນ ຂຽນໄດ້ເບິດປີ ຊິເບິດນັ້ນແຫຼະ ໃກ້ນັ້ນແຫຼະ ມື້ອື່ນກໍວິດແລ້ວບໍ່? ວິດກໍຄືວ່າແດດອີກເທື່ອມື້ກໍຊິມາອີກແລ້ວມື້ນີ້ ເຈົ້າວ່າວິດພັນສາພຸ້ນຈັງເນາະ ຄົນເຂົ້າກໍສຸກ ຂ້ອຍກໍວ່າຖ້າເພິ່ນເອື້ອນ ມີແຕ່ຄົນເຕັມເລີຍແຕ່ນບັດນີ້ ຖ້າເພິ່ນເອື້ອນ ກໍໄດ້ ຈົບຄລິບ ຈັກອີກບໍ່ຫ້ອງນ້ຳ ເຫັນບໍ່ຫ້ອງນ້ຳ. ຝົນຄຶ້ມ ລົມ ຝົນຄ່ອຍ ເບິດມື້ເບິດເວັນຝົນກໍດີ ຄືນນີ້ໜັກ. ຂະໜົມຮ້ານຫວຽດເນາະທຸກຄົນ ຫວຽດມາເປີດຮ້ານຂາຍເຄື່ອງຢູ່ບ້ານເຮົາເນາະ ມິວກີ້ ພອຍໄຊ ບໍ່ພາດ ມິວກີ້ ພອຍໄຊ ບໍ່ພາດ ມີຂະໜົມເອງຢູ່ກໍບໍ່ຢາກ ຢາກກິນກະແລັມເຢັນໆ ຝົນກໍຕົກ. ມາ ພໍແລ້ວ ເອົາຫຼາຍແທ້ ເອົາຫຍັງວະ ຝົນຕົກ ໂອ້ຍ ລິກນະເດີ ຂະຫຍັນພະລາດດີໆ ບໍ່ເອົາລູກ ເອົາກະແລັມອີກເນາະ ເຢັນໆນີ້ກໍໄດ້ ມາໄວລູກ ປ້າ ຊິຖືກເປື້ອນເລີຍເນາະ ມັກແທ້ເນາະ ຖືກງາມນີ້ຄືກັນເດີ ເພິ່ນໄດ້ ເປື້ອນເບິດເລີຍນີ້ ແບ່ງໃຫ້ນ້ອງແມ່ບັດນີ້ຫາ ກິນເຢັນແທ້ ເຢັນແລ້ວ ເຢັນບໍ່? ຝົນຕົກກໍກິນກະແລັມ ຮ້ອນແມ່ ເພິ່ນວ່າເພິ່ນຢາກໄປເວົ້ານີ້ ເດັກນ້ອຍ ວຽກນີ້ ແລ້ວແນວນີ້ກໍກິນກະແລັມ ກິນກະແລັມຂ້າງຄົນ ແຕ່ຄົນງາມໆ ໄປ ມິວກີ້ແນມມາດູ ມິວກີ້ ເພື່ອນນີ້ເດ້ ເພື່ອນນີ້ ເພື່ອນນີ້ ລູກລາວ ເອີ ຜ່ອນລົງໃຫ້ລາວແດ່ ລູກອັນນີ້. ມາຮອດເຮືອນແລ້ວເດີພໍ່ແມ່ພີ່ນ້ອງ ສຳລັບຄລິບນີ້ຂໍຈົບເອົາໄວ້ສ່ຳນີ້ກ່ອນເນາະ ຄລິບໜ້າພໍ້ກັນໃໝ່ ຂໍຕົວລາໄປກ່ອນ ສະບາຍດີ.